ອະນຸໂມທະນະວັດ ວິທີອະນຸໂມທະນາ. ຈັກກ່າວໃນອະນຸໂມທະນາວັດຂໍ້ໜຶ່ງ ຊົງອະນຸຍາດໄວ້ວ່າ ເຮົາຕະຖາຄົດອະນຸຍາດໃຫ້ອະນຸໂມທະນາໃນໂຮງສັນຂໍ້ໜຶ່ງ ຊົງອະນຸຍາດວ່າ ໃຫ້ພິກຂຸຜູ້ເປັນເຖລະອະນຸໂມທະນາ ໃນໂຮງສັນຂໍ້ໜຶ່ງ ຊົງອະນຸຍາດວ່າໃຫ້ພິກຂຸຜູ້ເປັນເຖລະນຸເຖລະ ສີ່ອົງ ຫ້າອົງ ຄອຍຖ້າຢູ່ໂຮງສັນ ອິອັດຖະກະ ຖ້າວ່າພະສັງຄະເຖລະນັ່ງຢູ່ ເພື່ອຈະອະນຸໂມທະນາ ຖັດລົງໄປເພິ່ງນັ່ງຢູ່ສີ່ອົງໂດຍລຳດັບ. ເມື່ອອະນຸເຖລະນັ່ງຢູ່ເພື່ອອະນຸໂມທະນາ ໃຫ້ພະມະຫາເຖລະກັບຖັດລົງໄປອີກສາມອົງ ນັ່ງຄອຍຖ້າຢູ່. ເມື່ອເຖລະທີຫ້ານັ່ງຢູ່ເພື່ອອະນຸໂມທະນາ ໃຫ້ເຖລະສີ່ອົງທາງເທິງນັ່ງຄອຍຖ້າຢູ່. ເມື່ອພະສັງຄະເຖລະເຊື້ອເຊີນໃຫ້ພິກຂຸໜຸ່ມນັ່ງຢູ່ທາງລຸ່ມອະນຸໂມທະນາ. ຕັ້ງແຕ່ສັງຄະເຖລະລົງໄປສີ່ອົງເພິ່ງນັ່ງຄອຍຖ້າຢູ່. ຖ້າພິກຂຸຜູ້ອະນຸໂມທະນາກ່າວວ່າ ທ່ານຈົ່ງໄປເຖີດ, ກິດຈະເພິ່ງຄອຍຖ້າບໍ່ມີ. ດັ່ງນີ້ແລ້ວຈະໄປກໍຄວນ. ເມື່ອມະຫາເຖລະກ່າວວ່າ ເຮົາຈະໄປ, ທ່ານຈົ່ງຢູ່ເຖີດ. ຜູ້ອະນຸໂມທະນາກ່າວວ່າ ທ່ານຈົ່ງໄປເຖີດ. ແມ່ນດັ່ງນີ້ກໍຄວນ. ແມ່ນໃສ່ໃຈວ່າເຮົາຈະໄປຖ້າຢູ່ນອກບ້ານ, ໄປນອກບ້ານແລ້ວ ແມ່ນຈະສັ່ງພິກຂຸຜູ້ເປັນສິດຂອງຕົນໃຫ້ຄອຍຖ້າຢູ່, ຄອຍຖ້າຜູ້ອະນຸໂມທະນາຢູ່ແລ້ວ ແລະ ໄປກໍຄວນ. ຖ້າວ່າຄະລືຫັດເຂົາເຊີນພິກຂຸອົງໜຶ່ງໃຫ້ອະນຸໂມທະນາຕາມສັດທາຂອງເຂົາ, ທ່ານນັ້ນເມື່ອອະນຸໂມທະນາກໍບໍ່ເປັນອາບັດ ແລະ ບໍ່ເປັນພາລະຢູ່ກັບມະຫາເຖລະ, ຍ້ອນວ່າໃນອຸປະນິສິນນະກະຖາຢ່າງດຽວ. ເມື່ອມະນຸດເຂົາເຊື້ອເຊີນໃຫ້ສະແດງທຳ ຕ້ອງບອກພະເຖລະກ່ອນ, ເຊິ່ງຕ້ອງຄອຍຖ້ານັ້ນ. ແຕ່ພິກຂຸທີ່ມະຫາເຖລະເຊື້ອເຊີນໃຫ້ອະນຸໂມທະນາຢ່າງດຽວ. ນີ້ແລເປັນລັກສະນະວັດອັນນີ້ຂໍ້ໜຶ່ງ, ເຊິ່ງອະນຸຍາດໄວ້ວ່າພິກຂຸເຊິ່ງຄອຍຖ້າຢູ່ນັ້ນ ເມື່ອກິດເປັນຕົ້ນວ່າ ກັນອຸດຈາລະມີຂຶ້ນ ໃຫ້ບອກລາພິກຂຸເຊິ່ງນັ່ງຢູ່ໃນລຳດັບກ່ອນ ແລ້ວຈຶ່ງໄປ. ອະນຸໂມທະນາວັດຕັງ ຈົບ.